ເປີດຄລິບມາກໍເຈີກັບເດັກຊາຍຂອງເພວຕົວປ່ວນ ມາກິນໄອສະກຣີມກັນເລີຍລະວະ. ມື້ນີ້ເຮົາກໍກະກຽມເຄື່ອງຂອງເຕັມລົດ ຊິໄປປູກມັນ ເພາະວ່າຮອດລະດູການປູກມັນແລ້ວ. ອັນນີ້ກໍມາແວະເອົາອັນໄດຢູ່ທີ່ສວນຂອງພໍ່ປູ່ແມ່ຍ່າ ເປັນຫຼັງນັ້ນກໍຄືຄອກແບ້ເນາະ ໂຕສູງນະ ສ່ວນໂຕຕ່ຳນີ້ກໍຄືຄອກງົວ. ສວນປູ່ຍ່າເພິ່ນກໍລ້ຽງງົວລ້ຽງແບ້ ແລ້ວກໍປູກມັນນຳເນາະ. ກ່ອນຊິໄປເຮົາກໍມາກະກຽມອັນລົດລາງພາຫະນະເພື່ອໄປໄຖສວນເຮົາ. ອັນນີ້ກໍຄືບ້ານພໍ່ປູ່ແມ່ຍ່າເນາະ ບັນຍາກາດຕອນເຊົ້າກໍດີດີ. ກຽມເອົາລົດໄຖ ມາເຊັກເອົາລົດໄຖໄປໄຖ. ນີ້ມາກໍມາເຫັນເພິ່ນກຳລັງຂົນມັນໄປຂາຍ ຮອບສຸດທ້າຍ ຂາຍດິບ ເພາະວ່າອັນໂຮງງານແປ້ງເພິ່ນຊິປິດແລ້ວຕອນນີ້ ກໍເລີຍເລັ່ງ ຈົນວ່າເຕັມສອງຄັນລົດ ສາມຄັນລົດ ທັງລົດກະບະກໍເຕັມ. ປານນັ້ນເພິ່ນຍັງຂົນບໍ່ເບິດເດ້ ເພາະວ່າປີນີ້ເພິ່ນວຽກຫຼາຍ ຂົນບໍ່ທັນ. ຫຼັງຈາກເຮົາກະກຽມທຸກຢ່າງແລ້ວ ເຮົາກໍເດີນທາງກັນຕໍ່ເນາະ. ມາສູ່ຮອບນີ້ທາງກະງ່າຍ ເພາະວ່າເພິ່ນກະກຽມເຮັດທາງຍ່າງຕອນນີ້. ອັນນີ້ກໍຄືຂົວນ້ຳອູລາເນາະ ຢູ່ເມືອງມະຫາໄຊ. ນີ້ໂຮງງານແປ້ງເພິ່ນກຳລັງຊິເປີດໃໝ່ຢູ່ອັນເມືອງມະຫາໄຊ. ປີໜ້າມັນຕົ້ນດິບນີ້ກຽມມາຂາຍໃຫ້ເພິ່ນໂດຍສະເພາະເລີຍແຫຼະ ເພາະວ່າເພິ່ນຮັບຊື້ແຕ່ມັນຕົ້ນດິບເດ້ ໂຮງງານແປ້ງອັນທີ່ຈະເປີດໃໝ່ນີ້ກະ ຜູ້ໃດທີ່ເປີດລະ ເວົ້າກໍຜິດໆຖືກໆເນາະ. ສ່ວນຜູ້ໃດທີ່ປູກມັນນັ້ນຫຼາຍແບບເຮັດບໍ່ທັນກໍຄືສະບາຍແລ້ວບາດນີ້ ມີບ່ອນຂາຍແບບໄກຫັ້ນນະ. ຄືສວນຂອງຂ້ອຍເອງກໍຄືໃກ້ກັບໂຮງງານນີ້ ພໍແຕ່ມາຮອດພໍໄຊເພິ່ນກໍລຸຍກຽມດຸດກຽມໄຖອະນາໄມກ່ອນ ພໍໄຊລົງມືເອງເລີຍ ຂັບລົດເອງ. ສ່ວນນ້ອງຊາຍເພິ່ນນັ້ນບໍ່ວ່າງເລີຍມາຂັບໃຫ້ ແຕ່ລະປີເພິ່ນກໍເຮັດໃຫ້ແຫຼະ. ນີ້ຜູ້ກະກຽມລຳມັນກໍກະກຽມ. ອັນນີ້ຄືທ່ອນພັນທີ່ເຮົາຈະເອົາໄວ້ປູກເນາະ ນີ້ເຮົາຕັດກໍຊິປະມານນີ້ ລຳມັນງາມໆເລີຍ. ຫຼັງຈາກຕັດແລ້ວເຮົາກໍແຊ່ປະມານ 30 ນາທີນີ້ແຫຼະ ເພື່ອ ອີກຮອບໜຶ່ງບໍ ໃຫ້ມັນໄດ້ດູດຊຶມນ້ຳຢາເລັ່ງຮາກ. ແລ້ວເຮົາກໍເລືອກເອົາ. ຫຼັງຈາກກະກຽມລຳມັນແລ້ວ ເຮົາກໍກຽມຂົນມາໃຫ້ອັນທີມງານປູກເນາະ ເພິ່ນຈະຮັບປູກເປັນເປົາເດີນີ້. ຂໍ້ດີຂອງການປູກເປັນເປົາກໍຄືອັນ ເຮົາບໍ່ໄດ້ມານັ່ງຄຸມວ່າເພິ່ນຈະອັນເຮັດຊ້າເຮັດໄວອີ່ຫຍັງຫັ້ນນະ ເຮົາມີແຕ່ແນະນຳໃນການປູກກໍຄືໄລຍະຫ່າງ ເພາະວ່າພວກເຮົາບໍ່ເນັ້ນປູກຖີ່ ເນັ້ນປູກຫ່າງ. ຕອນນີ້ທີມງານກຳລັງແບ່ງພູດກັນ ຜູ້ໄຖກໍໄຖນຳບໍ່ທັນ ລົດບໍ່ສູ້ຄົນ. ພະນັກງານ 100 ເດີນີ້ເດີ. ມາຫຍັງ? ໄອ້ເທວມາຫຍັງ? ຕອບແມ່ກ່ອນ. ມາຫຍັງ? ໄອ້ເທວມາຫຍັງ? ມາປູກມັນ. ໂອ້ ຈົບແທ້ເຮີ້ຍ. ມາເບິ່ງໜ້າດູ ມາແພງເບິ່ງດູ ຄົນຈົບນີ້. ໄອ້ເທວປູກຫຍັງ? ໂອ້ ໂຕ ເກັ່ງແທ້ເຮີ້ຍ. ສຳລັບການປູກມັນເຮົາປີນີ້ກໍຖືວ່າແລ້ວສົມບູນ. ປີນີ້ເຮົາກໍໄດ້ປູກ ຂະຫຍາຍພື້ນທີ່ປູກຂຶ້ນໄປອີກເນາະ ເກືອບ 4 ເຮັກຕາ. ນີ້ມາຊົມບັນຍາກາດພູຜາ ທຳມະຊາດງາມຫຼາຍເຂດນີ້. ຄລິບນີ້ກໍບໍ່ມີຫຍັງຫຼາຍນະທຸກຄົນ ເກັບບັນຍາກາດການເຮັດໄຮ່ເຮັດສວນກໍແບບນີ້ແຫຼະ. ຈັ່ງໃດກໍຂໍຂອບໃຈທຸກຄົນເດີທີ່ເຂົ້າມາຕິດຕາມ. ສຳລັບຄລິບນີ້ກໍບາຍບາຍ ລາໄປກ່ອນທຸກຄົນ.